ສະບາຍດີເນາະທຸກຄົນເນາະ ມາພົບຊ່ອງໜຸ່ມນ້ອຍບ້ານນາເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ມື້ນີ້ມາເບິ່ງສວນແຕງເນາະ ສວນແຕງນ້າເພິ່ນປູກໄວ້ເນາະ ນ້າສຽງສີວັນເພິ່ນປູກໄວ້ຢູ່ບ້ານນ້ຳປຸກເນາະທຸກຄົນ. ງາມເນາະ ເປັນໝາກ ແຕ່ວ່າຍາມໜາວນີ້ບໍ່ງາມປານໃດເດ້ທຸກຄົນ. ດຽວກາຍອັນເດືອນນີ້ໄປນີ້ ປູກນີ້ຈະງາມ ເພາະວ່າເຂົາວ່າມັນຫົດຕົວເນາະ. ແຕ່ວ່າເປັນໝາກ ເປັນໝາກຫຼາຍຢູ່ເນາະ ເລີ່ມທີ່ຈະເກັບຂາຍແລ້ວທຸກຄົນ. ອັນນີ້ໝາກເນາະ ໝາກແຕງ ເລີ່ມທີ່ຈະໃຫຍ່ເນາະ. ສ່ວນຫຼາຍນີ້ ຄົນມາຮັບຊື້ນີ້ ເຂົາຈະບໍ່ມັກອັນໂຕໃຫຍ່ປານໃດເນາະ. ມັນຈະມີ ຖ້າເປັນຮ້ານຄ້າ ເຮົາໄປອັນ ເອົາໄປຮ້ານອາຫານພວກນີ້ເບາະນີ້ ຈະບໍ່ມັກເນາະ ໂຕທີ່ມັນໃຫຍ່ເກີນ ມັນຈະແກ່ເນາະ ມັນກິນຈະບໍ່ ລົດຊາດມັນຈະບໍ່ຫວານປານໃດ. ແຊບໆເດ້ທຸກຄົນ ໝາກແຕງນີ້ເນາະ ເອົາຕຳກໍໄດ້ເນາະ ເອົາກັບແຈ່ວກໍໄດ້. ເປັນສວນແຕງ ຖືວ່າປູກຫຼາຍເນາະ ຢູ່ນີ້ນາເພິ່ນປູກປະໄວ້ ເພິ່ນເຮັດຫຼາຍບ່ອນເນາະ ສວນໝາກໂມເດ້ ເພິ່ນເຮັດເອົາໄວ້ຂາຍເນາະ ເພິ່ນເອົາໄປຂາຍຢູ່ຕະຫຼາດນີ້ບໍ່ພໍເນາະທຸກຄົນ. ສ່ວນຫຼາຍນີ້ແມ່ຄ້າຈະມາສັ່ງເອົາຢູ່ສວນເລີຍເນາະ ເຮົາເກັບໃສ່ເປົາແລ້ວກະເອົາໃຫ້ແມ່ຄ້າເນາະ. ອັນນີ້ເປັນ ດຽວຈະໄດ້ເກັບເນາະ ໄດ້ເກັບ ດຽວຈະໃຫ້ທຸກຄົນເບິ່ງວ່າວິທີການເກັບເຮົາເລືອກໝາກແນວໃດ ເກັບ ອັນນີ້ເນາະ ກະບໍ່ ຢູ່ນີ້ນີ້ບໍ່ກວ້າງປານໃດເນາະ ຫຼັງເຮືອນເນາະ ອັນນີ້ເຮືອນ ອັນນີ້ປູກຢູ່ຫຼັງເຮືອນເນາະ. ແຕ່ວ່າຊຸດໜຶ່ງນີ້ ແບບນີ້ນີ້ບໍ່ງາມປານໃດເນາະ ກໍໜ້າຈະໄດ້ຢູ່ປະມານ ເພາະວ່າເດືອນໜຶ່ງນີ້ເຮົາເກັບກ່ຽວເນາະ ກະສະເພາະໂຕນີ້ນີ້ ປະມານ 10 ແຖວນີ້ເນາະ 10 ແຖວນີ້ໜ້າຈະໄດ້ຢູ່ປະມານ 6 ລ້ານ 7 ລ້ານນີ້ແຫຼະ 6 ລ້ານ 7 ລ້ານກີບເນາະ ເຮົາຂາຍ. ວິຖີຊີວິດຄົນບ້ານເຮົາເນາະ ເຮັດສວນ ເຮັດກະເສດ. ອັນນີ້ເນາະ ໝາກແຕງ ຖືວ່າເປັນຫຼາຍເດ້ທຸກຄົນ ໝາກເນາະ. ແຕ່ວ່າຮູ້ສຶກວ່າລອບນີ້ບໍ່ງາມເນາະ ລອບທີ່ແລ້ວນີ້ທາງໜຸ່ມນ້ອຍມານີ້ງາມໆເນາະ ມາຊ່ວຍເພິ່ນເກັບເທື່ອໜຶ່ງ. ແຕ່ວ່າລອບນີ້ນີ້ ດຽວຖ້າເພິ່ນເກັບແລ້ວ ຈະໃຫ້ທຸກຄົນເບິ່ງວ່າ ເຮົາຕ້ອງເລືອກເອົາໝາກແບບໃດເນາະ ເພາະວ່າຊາວສວນນີ້ ເພິ່ນຈະຮູ້ໄດ໋ທຸກຄົນວ່າ ແບບວ່າ ສ່ວນຫຼາຍນີ້ຄົນມັກກິນປະມານໃດເນາະ ປະມານໃດຄົນມັກກິນ ແລ້ວເຮົາໄປຂາຍຢູ່ຕະຫຼາດນີ້ ຕ້ອງເອົາປະມານໃດ ແລ້ວເຮົາຂາຍໃຫ້ແມ່ຄ້າທີ່ມາຮັບຊື້ຢູ່ສວນເລີຍ ເຮົາຕ້ອງເອົາປະມານໃດນະ. ອັນນີ້ເນາະ ໝາກໃຫຍ່ໝາກນ້ອຍເນາະ ມັນຈະມີ ສ່ວນຫຼາຍນີ້ເອົາໄປ ແມ່ຄ້າມາຮັບນີ້ ແມ່ຄ້ານີ້ຈະບໍ່ຄ່ອຍອັນ ເອົາໂຕແກ່ປານໃດ ເພາະວ່າແມ່ຄ້ານີ້ຈະເອົາໄປສົ່ງຢູ່ຕາມຮ້ານອາຫານເນາະ. ແຕ່ວ່າຖ້າເຮົາເອົາໄປຂາຍຢູ່ຕະຫຼາດນີ້ ໂຕໃຫຍ່ເນາະ ໂຕໃຫຍ່ໂຕງາມນີ້ວ່າ ເພິ່ນຈະມັກເນາະ ມັກຊື້ວ່າ ໂອ້ ມັນໂຕໃຫຍ່ໂຕງາມນີ້ ມັກຊື້ໄດ໋ ຢູ່ຕະຫຼາດນະ. ເຮົາ ວິທີການເຮັດນີ້ ເຮົາກໍຕ້ອງສຶກສາເບິ່ງວ່າລູກຄ້າເນາະ ສ່ວນຫຼາຍນີ້ບໍ່ແມ່ນວ່າຢູ່ໆເຮົາຈະເກັບເອົາໄປຂາຍເລີຍເນາະ ເຮົາກໍຕ້ອງສຶກສາເບິ່ງວ່າລູກຄ້າເຮົານີ້ ນິຍົມແບບໃດເນາະ ກິນແບບໃດເນາະ ມັກແບບໃດ ເອົາໄປຕຳ ເອົາໄປກັບແຈ່ວ ເອົາໄປແນວໃດນີ້ ມັນຈະຕ່າງກັນເດ້. ສ່ວນຫຼາຍເອົາໄປຕຳນີ້ ເຮົາຈະເອົາອັນໂຕບໍ່ໃຫຍ່ ໂຕບໍ່ແກ່ເນາະ ຄືເຮົາເອົາໄປໃສ່ ແບບວ່າເຮົາໄປເຂົ້າຮ້ານອາຫານນີ້ນະ ເຮັດໄປຕຳເນາະ ເປັນຕຳແຕງນີ້. ອັນນີ້ນີ້ເພິ່ນຈະບໍ່ຄ່ອຍນິຍົມເອົາໂຕແກ່ ຈະເອົາໂຕອ່ອນນີ້ຈະແຊບເນາະ. ແຕ່ວ່າຖ້າເຮົາເອົາໄປກັບແຈ່ວບໍ ພວກນີ້ນີ້ ໂຕແກ່ກໍໄດ້ ໂຕນີ້ ເຮົາຕ້ອງສຶກສາເບິ່ງລູກຄ້າເຮົາກ່ອນ. ອັນນີ້ປະມານ 10 ແຖວເນາະ. ດຽວຖ້າວ່າເພິ່ນເກັບນີ້ ຈະໃຫ້ທຸກຄົນເບິ່ງວ່າ ໜຶ່ງ ວິທີການເກັບເນາະ ແລ້ວກໍສອງມາກໍວ່າ ເຮົາຕ້ອງເລືອກເອົາໝາກແບບໃດ ຕາມທີ່ລູກຄ້າເຮົາມັກ ເພາະວ່າເຮົາຕ້ອງເບິ່ງວ່າມື້ນີ້ເຮົາເກັບສົ່ງໃຫ້ລູກຄ້າມາຮັບຢູ່ເຮືອນເລີຍບໍ ຢູ່ສວນເລີຍບໍ ຫຼືວ່າເຮົາຈະເອົາໄປຂາຍຢູ່ຕະຫຼາດເນາະ. ເຮົາຕ້ອງຮູ້ກ່ອນ ແລ້ວເຮົາຈຶ່ງເລືອກເກັບ. ອັນນີ້ພາທຸກຄົນມາຮັບຊົມເບິ່ງກ່ອນເນາະ ວິຖີຊີວິດຂອງພໍ່ແມ່ປະຊາຊົນເຮົານີ້ແຫຼະ ວ່າເປັນຊາວກະເສດເນາະ ກະສິກອນເຮົານີ້ ການທຳມາຫາກິນແຕ່ລະຄົນມັນຈະເຮັດແຕກຕ່າງກັນເນາະ. ບາງຄົນເຮັດສວນນັ້ນສວນນີ້ເນາະ ສວນຜັກ ໝາກຖົ່ວ ໝາກອຶ ໝາກຟັກ ກໍແລ້ວແຕ່. ບາງຄົນເຮັດໝາກແຕງ ໝາກແຕງໂມ ແຕງລາຍກໍມີເນາະທຸກຄົນ. ສາລີກໍມີ ກໍແລ້ວແຕ່ວ່າເຮົາເລືອກເຮັດເນາະ. ມັນດ່າງກໍມີ ມັນແກ້ວກໍມີເນາະ. ອັນນີ້ທຸກຄົນເອີຍ ສວນເນາະ ປະມານ 10 ແຖວເນີ້ຍ ໃຫ້ທຸກຄົນເບິ່ງເນາະ.